ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງ ມື້ນີ້ກໍຈະມາອັບເດດເບິ່ງວຽກງານທີ່ໄດ້ມອບໃຫ້ທາງອ້າຍຄຳນ້ອຍເຮົາພີ່ນ້ອງເອີຍເນາະ ໃນການຖາງປ່າອ້ອມໂນນພູນີ້ເນາະ ແລ້ວກະຖາງແຕ່ແບບເຄືອເຂົ້ານະພີ່ນ້ອງ ຕົ້ນໄມ້ກໍຈະຈົ່ງນີ້ ມາພຸ້ນລະ. ຢາກໄດ້ໂທລະສັບພີ່ນ້ອງເອີຍ ແມ່ມາເບິ່ງ ກໍຊິໄດ້ຊື້ໃຫ້ແຫຼະພີ່ນ້ອງເອີຍເນາະ ແນ່ ເພາະວ່າຊ່ວງນີ້ງົດບໍ່ເອົາເງິນໃຫ້ ເພາະຈະຊື້ໂທລະສັບໃຫ້ເພິ່ນ. ຖ້າມາ ຢ່າຫັກດຽວ ອັນໂຕນີ້ໃນໂຕໜ້າເນາະ ອັນນີ້ກໍຊິໄດ້ເອົາອອກແລ້ວພີ່ນ້ອງເອີຍ ມັນຮົ່ມເດ້ ແລ້ວກໍໄມ້ອັນນັ້ນແດ່ ແລ້ວກໍຊິປູກຢ່າຫັກດຽວໄປໝົດເລີຍພີ່ນ້ອງເອີຍ. ນີ້ ຖືວ່າຢ່າຫັກດຽວເຮົາເຫັນເກີດຫຼາຍພີ່ນ້ອງ ຫັ້ນກໍເກີດ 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 ພີ່ນ້ອງເອີຍເນາະ. ແລ້ວກໍຢູ່ເຂດນີ້ນີ້ມີຢູ່ສາມຕົ້ນ ແນ່ ພຸ້ນຈະພາມາແລ້ວ. ປາດໂທ້ ຈັ່ງໃດອີລູກ ກິນເຂົ້າແລ້ວບໍ່? ກິນແລ້ວ. ປາດໂທ້ ຂ້ອຍເຮັດຂ້ອຍໄປເທື່ອລະມື້ເນາະ. ແລ້ວແລ້ວ. ບໍ່ແລ້ວເທື່ອ ເບິ່ງຍັງຮົກຫຼາຍຢູ່ເນາະ. ບໍ່ ຊິໄປກວດເບິ່ງກ່ອນເດີ. ແລ້ວຢາກໄດ້ຫຍັງ ເຮັດວຽກນີ້ນະ? ບໍ່ ໄດ້ໂທລະສັບ. ໄດ້ໂທລະສັບ ຊິພາໄປຊື້ເດີ. ແລ້ວໄປເບິ່ງນຳກັນໄປ ໄປເບິ່ງນຳກັນໄປ ພາພໍ່ໄປເບິ່ງໄດ້ໄປ ໄປເບິ່ງນຳກັນ. ອັນນີ້ກໍແມ່ນຖືວ່າຖາງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ ຫູ ວິວງາມພີ່ນ້ອງເອີຍ ພຸ້ນເນາະ ວິວງາມສຸດໃຈເລີຍພີ່ນ້ອງເອີຍເນາະ. ອັນນີ້ກໍຖາງເມີດແລ້ວ ຕໍ່ໜ້າກໍຊິແມ່ນເອົາຢາໄມ້ຫັກດຽວນະພີ່ນ້ອງ ປູກເຕັມນີ້ເລີຍເນາະ ປູກເຕັມຈຳພຸ້ນເລີຍ ເພື່ອອາໄສເປັນຕົວຢາຜະລິດເຂົ້າ ເພາະວ່າໃບ ອຢ ເຮົາກໍໃກ້ຈະອອກມາທຸກເມື່ອທຸກເມື່ອແລ້ວເນາະ. ເພາະການຂຸດຄົ້ນນີ້ເຮົາຈະຕ້ອງເນັ້ນວ່າບໍ່ໃຫ້ສູນພັນພີ່ນ້ອງເຮົາ ສະນັ້ນເຮົາຈະປູກແດ່ ແລະມີ FC ມາເຮົາກໍຈະໄດ້ຫຼົກໃຫ້ໄປບ່ອງເຫຼົ້າບ່ອງຢາເນາະ ເປັນຢາຊູກຳລອກກຳລັງກັນໄປເດ້ພີ່ນ້ອງເອີຍ ເປັນຢາແບບປົວໄດ້ທຸກໂລກເນາະ ສະເພາະຢາຫັກດຽວ. ນີ້ພີ່ນ້ອງເອີຍ ຈັ່ງຊີ້ແຫຼະ ມີ FC ທ່ານໜຶ່ງເນາະ ເພິ່ນໄດ້ຄອມເມັນວ່າ ຢາບໍ່ໄດ້ຮັບ ອຢ ໄຮ່ລາກໍມີກິນ ເພິ່ນວ່າເນາະ ກໍບໍ່ເປັນຫຍັງເນາະ ຕອນນີ້ໃຫ້ຮັບຮູ້ວ່າຜ່ານ ອຢ ຜ່ານທຸກຢ່າງ ແລ້ວກໍໃບກຳລັງຈະອອກມາເປັນທີ່ຮຽບຮ້ອຍເນາະ. ສ່ວນການວິໄຈທາງກົມອາຫານ ແລະ ຢານັ້ນອອກມາເປັນທີ່ຮຽບຮ້ອຍ ກໍຖືວ່າຜົນຢາຂອງພວກເຮົາອອກມາ 100% ເລີຍພີ່ນ້ອງເນາະ. ນີ້ ອອກມາຜົນລາຍຮັບ 100% ນີ້ ແລ້ວກໍມີການປອມແປງອີ່ຫຍັງຫຼາຍໆຢ່າງພີ່ນ້ອງ. ດຽວນີ້ບ່າວບຸນນຳກໍຈະໄດ້ປ່ຽນມາເປັນຊື່ຢາພື້ນເມືອງເຜົ່າກຶມມຸ ເພາະບ່າວບຸນນຳກັບບ່າວເຟືອງເປັນກຶມມຸພີ່ນ້ອງເອີຍເນາະ ເປັນເຜົ່າລາວເທິງຫັ້ນນະ ກໍຈະແມ່ນໃສ່ຊື່ຂອງຊົນເຜົ່າຕົວເອງ. ນີ້ພີ່ນ້ອງເອີຍ ອັນນີ້ຖາງອອກມາໝົດແລ້ວເນາະ. ໂອ້ ແທ້ກໍພີ່ນ້ອງເມ ພຸ້ນເນາະ ຖາງໝົດແລ້ວ ຫ້ວຍ ຮະ ເນີ ເນີ ຂີ້ຖາງໝົດແລ້ວພີ່ນ້ອງເອີຍເນາະ. ນີ້ຈົ່ງແຕ່ ເອ ຢາເຄືອນີ້ຄືບໍ່ຕາຍນີ້ ເຄືອນີ້ ເຄືອນີ້ບໍ່ໝົດເທື່ອເນຍ ເຫັນບໍ່ນີ້ ເຄືອໂຕນີ້ ແລ້ວກໍເຄືອໂຕນັ້ນ ເຫັນບໍ່ ບໍ່ໝົດເທື່ອ ບໍ່ຕາຍແທ້ ບໍ່ ຕົວເອງບໍ່ຕັດ ຕຶບໆ ກໍເຂົ້າໄປ ເກາະໆ ແຕ່ຫຼັກໆ ແລ້ວກໍເຮັດໄດ້ແລ້ວ ແປງຄັກໆ ກ່ອນເດີ ບໍ່ໄດ້ໂທລະສັບໃດ ຂ້ອຍເຮັດເດີແນ່ລູກ ແນ່ ຖ້າໂຕນີ້ແລ້ວກໍເອົາໂຕນັ້ນເດີ ຕົ້ນມັນບໍ່ຕາຍນັ້ນເດີ ຂ້ອຍເຮັດຂ້ອຍໄປເອົາ ເບິ່ງອີ່ພໍ່ໄປເບິ່ງວຽກກ່ອນເດີ. ເຊັ່ນນັ້ນແທ້ ຊອດອັນເສັ້ນທາງໝົດແລ້ວພີ່ນ້ອງເອີຍເນາະ ເນາະ ມອບວຽກເພິ່ນອະນາໄມແດ່ພີ່ນ້ອງເອີຍ ຄັນຈ້າງຜູ້ອື່ນແໝ ໝົດບັກຫຼາຍໆ ເງິນກໍເສຍໄປໃຫ້ຜູ້ອື່ນລະລະເນາະ. ນີ້ ອັນນີ້ລາວຈັດການໝົດແລ້ວພີ່ນ້ອງເອີຍ ພຸ້ນເນາະ ນີ້ພີ່ນ້ອງເອີຍ ໂອ້ ໂທ້ ຄັກໆໆໆໆ ຄຳນ້ອຍ ຕົ້ນໄມ້ໃຫຍ່ນີ້ເຮົາກໍຊິຈົ່ງໄວ້ ນີ້ ແຜນຕໍ່ໜ້າອ້າຍເຟືອງລາວວ່າຊີ້ເດ້ພີ່ນ້ອງເອີຍ ລາວວ່າ ຫຼັງຈາກເກີດລູກມາເນາະ ເບິ່ງລູກເບິ່ງເຕົ້າເປັນລູກຂອງຕົວເອງແນ່ນອນ ອີ່ຫຍັງຕ່າງແລ້ວ ລາວຄິດວ່າຢາກມາຢູ່ນີ້ເດ້ພີ່ນ້ອງ ເພາະນ້ຳສ້າງ ນ້ຳບາດານກໍຢູ່ຫັ້ນແນ່ ລາວຢາກມາປຸກ ແຕ່ວ່າບ່າວບຸນນຳກໍເບິ່ງໄມ້ນີ້ມັນກໍໜ້າຈະເໜືອງໄປພຸ້ນ ແຕ່ບ່າວບຸນນຳກໍບອກແລ້ວວ່າໄມ້ນີ້ ຢ້ານແຕ່ໄມ້ນີ້ລະ ລາວວ່າ ໂອ້ ບໍ່ເປັນຫຍັງ ບໍ່ຢ້ານວ່າຊັ້ນ ຊັ້ນກໍຊິແມ່ນລາວວ່າຢາກປຸກເຂດນີ້ເດ້ເນາະ ກໍຊິໄດ້ໂອ້ລົມທາງແມ່ຈັນດາລີເບິ່ງເນາະ ຜູ້ທີ່ເພິ່ນຊ່ວຍເຫຼືອນີ້ແຫຼະພີ່ນ້ອງເອີຍ ບາງເທື່ອກໍຈະແມ່ນສຸດບ່ອນນີ້ນີ້ແຫຼະ ໂອ້ ໄມ້ນີ້ ຄັນແມ່ນລົມນີ້ລົມໄປພຸ້ນແທ້ພີ່ນ້ອງເອີຍເນາະ ງ່າໄປທາງພຸ້ນໝົດ ນີ້ ກໍຖືວ່າບ່ອນນີ້ຈະເຮັດເປັນບ້ານຂອງອັນອ້າຍເຟືອງວ່າຊັ້ນ ຕາມອ້າຍເຟືອງວ່າ ໃນເຂດນີ້ກໍຖືວ່າ ສອດມາໝົດແລ້ວ ອ້າຍຄຳນ້ອຍຈັດການລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ໄປຊື້ໂທລະສັບແທ້ໆ ພີ່ນ້ອງ ບາດນີ້ ຊິໂປດຊິເພແມ່ນຫຍັງກະຢ່າ ບ່າວບຸນນຳບໍ່ສົນ ເພາະລາວເຮັດວຽກໃຫ້ໄດ້. ໄປຫຼົບປ້ອມຕົ້ນໄມ້ແດ່ພີ່ນ້ອງເອີຍ ຈົ່ງເລັກໆນ້ອຍໆ ຢ່າລາວເນາະ. ນີ້ ຢ່າງໜ້ອຍລາວກໍໄດ້ຈົ່ງໄວ້ແລ້ວແຫຼະ ເພາະຢາກບໍ່ຢາກເຮົາກໍຊິໄດ້ປູກອັນຫຍ້າອ້ອມພີ່ນ້ອງເອີຍ ເຂດນີ້ນະ. ນີ້ເດ້ພີ່ນ້ອງເອີຍ ໃຫ້ກໍກ້ວຍບາງຕົ້ນລາວກໍຈົ່ງໄວ້. ໂອ້ ແທ້ກໍສອດແລ້ວພີ່ນ້ອງເອີຍ ລະ ນີ້ ຄ່ອຍຈອບຄ່ອຍໃສ່ຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ ຍັງຄຸມນີ້ນີ້ ລະວ່າປະຕຶບເບິ່ງ ຊິໃຫ້ລາວຟັນຕຶມກ່ອນ ໄດ້ຊື້ໂທລະສັບມາກໍຈຶ່ງບອກລະ ບ່ອນນີ້ ບ່ອນນີ້ບໍ່ແລ້ວເທື່ອນີ້ ບ່ອນນີ້ເນາະ. ນີ້ພີ່ນ້ອງເອີຍ ມາຮອດນີ້ເດ້ ນ້ຳບາດານກໍຢູ່ຫັ້ນພີ່ນ້ອງເອີຍ. ນີ້ນ້ຳບາດານເຮົານະເນາະ ນີ້ ເຫັນບໍ່ນະ ນີ້ນ້ຳບາດານເຮົາ ນີ້ ຢູ່ນີ້ແລ້ວ ລຽບຮ້ອຍ ປະຕູໂຄ້ງເຂົ້າກໍຢູ່ນີ້ ນີ້ ທາງລົດກໍຂຶ້ນຫັ້ນ. ເພິ່ນກໍຊິ ບາງເທື່ອມີລົດມີລາງກໍຊິແມ່ນມາຈອດພີ້ໄດ໋ພີ່ນ້ອງເອີຍ ເຂົ້າມາແນວນີ້ຈອດນີ້ກໍໄດ້. ເອົ້າ ນີ້ ຊິເຮົາອອກທາງພຸ້ນພີ່ນ້ອງເອີຍ ແນວໃດກໍອອກທາງພຸ້ນເນາະ ເພື່ອເປັນລະບຽບ. ທາງນີ້ມັນກໍຊິເປັນທາງໜຶ່ງ ແຕ່ວ່າ ໂອ້ ອັນນີ້ກໍກົກຢາເດ້ພີ່ນ້ອງ ຫົວຢານີ້ ນີ້ ກໍຖືວ່າປູກເຮືອນຢູ່ນີ້ເນາະ. ໂອ້ ພີ່ນ້ອງ ຕົ້ນໄມ້ນີ້ບໍ່ເປັນຫຍັງເຕ້ເນາະ. ບໍ່ໃຫ້ເປັນຫຍັງເດີ ເພິ່ນຢາກຢູ່ນີ້ພີ່ນ້ອງ ປູກເຮືອນຢູ່ນີ້ ແລ້ວກໍສົມມຸດລົດນີ້ກໍແລ່ນໄປແລ່ນມາແນວນີ້. ແຕ່ກໍລອງເບິ່ງ ເພາະວ່າມັນຕ້ອງໃຫ້ຮັບປະກັນພີ່ນ້ອງເອີຍ ເພາະຢ້ານນີ້ນະ ຢ້ານຕົ້ນໄມ້ໃຫຍ່ນີ້ນະ ເຮັດແນວໃດ? ຢ້ານບາດຟ້າຜ່າຟ້າຫຍັງ ຕົ້ນໄມ້ໃຫຍ່ຈະມີກະແສໄຟຟ້າເດ້ພີ່ນ້ອງເອີຍເນາະ. ແລ້ວກໍວ່າ ຊ່າງຊິວ່າພີ່ນ້ອງ ລອງເບິ່ງເນາະ ດຽວກໍຊິໂອ້ລົມລາວທາງໃໝ່ກ່ອນ. ແຕ່ວ່າເລື່ອງດີນະ ດີແທ້ພີ່ນ້ອງເນາະ ນີ້ ເສົາໄຟຟ້າກະຮອດນີ້ນີ້ ເສົາໄຟຟ້າເຮົາຫັ້ນນະ ພີ່ນ້ອງເອີຍເນາະ. ນີ້ແຫຼະເສົາທີ່ຈະດຶງໄຟເຂົ້າບ້ານບ່າວຕົງເລື່ອງເຮົາໃນອະນາຄົດ ດຶງລຽບທາງລຸ່ມພຸ້ນແຫຼະ. ເບິ່ງໄປໃສລະ ຄຳນ້ອຍເຮົາໄປໃສລະ ເມືອລະຕິ. ກໍດີໃຈເດ້ພີ່ນ້ອງເອີຍ ເຮັດໄດ້ແລ້ວ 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 ຄຳນ້ອຍເອີຍ. ໂຕໃດບໍ່ອັນນັ້ນເຮົາກໍຄ່ອຍປັບປຸງໃໝ່ເອົາ ເພາະກໍເກືອບເປັນເດືອນແລ້ວພີ່ນ້ອງເອີຍ ລາວເຮັດຄ່ອຍເຮັດຄ່ອຍໄປຈັ່ງຊີ້ແຫຼະ. ໂທ້ ຄັນແມ່ນບ່າວບຸນນຳແທ້ຈະຢູ່ເຂດນີ້ ໂອ້ ພີ່ນ້ອງເອີຍ ອ້າຍເຟືອງເນາະ ຄັນວ່າອັນນັ້ນເຫັນໄໝ ຢູ່ເຂດນີ້. ໂອ້ ເບິ່ງແຕ່ຈະລົມລາວຢູ່ເຂດນີ້ ເອົາ ມັນເຫັນວິວດີພີ່ນ້ອງເອີຍ ເຫັນວິວດີ. ອັນນີ້ກໍປະໄວ້ເຮັດບ່ອນອັນ ແຂກມາເຮັດໂຕະເຮັດຕັ່ງ ນັ່ງຢູ່ກອງຕົ້ນໄມ້ນີ້ ດອກແຄຫຍັງກໍມີນີ້ ດອກແຄກິນໝາກກິນດອກຫຍັງກໍໄດ້ເດ້ນີ້ນະ ກົກດອກແຄເດ້ນີ້ນະ. ນີ້ເລີ່ມດອກແລ້ວເດ້ນະ ໂອ້ ຊິໄດ້ກິນແລ້ວເດ້ນະ ເຫັນບໍ່ນະ ດອກແຄເດ້ນີ້. ແມ່ນໆໆ ຈະເອົາລາວຢູ່ເຂດນີ້ ເອົາພໍ ເພື່ອຄວາມປອດໄພພີ່ນ້ອງເອີຍເນາະ ຄວາມປອດໄພ. ນ້ຳມັນກະນີ້ຫັ້ນໜຶ່ງເນາະ ສາຍໄຟກະຢູ່ຫັ້ນ ສາຍໄຟກັບທໍ່ກະຢູ່ໝໍ່ໆກັນ ເຮົາຕໍ່ທໍ່ລົງມາຫາລາວນີ້ກະໄດ້ ຕໍ່ມາທາງນີ້ເອົາ. ນີ້ລະ ເຂດນີ້ກະເຮັດເປັນໂຮງຕາກຢາ ຊິເຮັດເປັນເຮືອນຮົ່ມເລີຍເດ້ພີ່ນ້ອງ ບາດນີ້ ເຂົ້າສູ່ຫຼັກການທີ່ວ່າເຕັມຮ້ອຍແລ້ວເດ້. ສູ່ຫຼັກການເຕັມຮ້ອຍ ອ້າຍເຟືອງກໍຕັ້ງເຮືອນຢູ່ນີ້ ສົມມຸດວ່າເນາະ ທາງນັ້ນກໍເປັນເດີ່ນ ໝູ່ມາຫຼິ້ນນຳ. ໂອ້ ແມ່ນແທ້ພີ່ນ້ອງ ຄັກ ສຸດຍອດເລີຍ. ທາງນີ້ກໍພຸ້ນ ວິວເຫັນໝົດເລີຍ ບໍ່ຄືເມື່ອກ່ອນທີ່ເຮົາບໍ່ຖາງເນາະ. ອັນນີ້ກໍຊິຖາງເອົາໝົດພີ່ນ້ອງເອີຍ ຖາງເອົາໝົດ ອະນາໄມ ແລ້ວກໍຈະເອົາຢາອັນນັ້ນແຫຼະ ເພິ່ນເອີ້ນຢາຮາກດຽວເນາະ ມາປູກ. ທຳອິດເຮົາຈະມາຈູດກ່ອນເນາະ ຫຼັງຈາກນີ້ມັນແຫ້ງ ຈູດ ຫຼັງຈາກມັນຂຶ້ນ ບາດນີ້ມັນຂຶ້ນແລ້ວກໍຊິແມ່ນມາເບິ່ງວ່າມີຢາຮາກດຽວຢູ່ໃສ ເຮົາກໍຊິຈົ່ງໄວ້ ແລ້ວກໍຈະມາປູກເພີ່ມ. ພີ່ນ້ອງເອີຍ ຈະເປັນແນວນັ້ນ ແຜນເຮົານະ. ໜ່ວຍພູນີ້ອ້ອມນີ້ປູກໝົດ ແຄ່ນີ້ກໍຊິປູກໝົດເລີຍ ເປັນຢາຮາກດຽວໝົດເລີຍ. ແຄ່ນີ້ ຢາເຮົາກໍມື້ນີ້ກໍບົດເນາະ ກໍບໍ່ໄດ້ກູ້ເທື່ອພີ່ນ້ອງເອີຍ ພໍຕາກໄວ້ ນີ້. ຕໍ່ໄປກໍຊິເປັນ ເຮັດເປັນໂຮງເຮືອນຮົ່ມ ເຮືອນຮົ່ມຢູ່ລຸ່ມຫັ້ນ ເຮົາກໍຊິອັນນັ້ນ ເຮົາກໍຊິຫາມຂຶ້ນມາເນາະ ຫາມຂຶ້ນມາພີ່ນ້ອງເອີຍ ຫາມຂຶ້ນມາທາງນີ້ພີ້ແຫຼະ. ຫຼັງຈາກທີ່ ຈີນກູສວນໝາກໂມແລ້ວໝົດກ່ອນ ຈະໄດ້ຫາມຂຶ້ນມາ ເພາະວ່າເອົາມາຕັກຢາພີ່ນ້ອງເອີຍເນາະ. ກັນຍາມຝົນແລ້ວກໍບໍ່ພໍ ເຮົາກໍເພີ່ມເຮັດໃໝ່ໃນອະນາຄົດ. ຕົ້ນນີ້ແທ້ຊິໄດ້ເອົາລົງພີ່ນ້ອງເອີຍ ຕົ້ນໄມ້ຕົ້ນນີ້ນະ ເພາະວ່າແດດຮົ່ມ ຕົ້ນນີ້ ຝັ່ງນີ້ ເລື່ອງຕົ້ນໄມ້ທາງລຸ່ມນີ້ຈະອອກໝົດ. ຄືວ່າແຫຼະພີ່ນ້ອງເອີຍ ເຮົາຄິດໄລ່ເພື່ອເຮົາຈະໄດ້ຕັກຢາ ບໍ່ໃຫ້ມັນ ຈັ່ງຊີ້ແຫຼະ ເຮົາເຮັດແຕ່ແຖວນີ້ໄປ. ຝັ່ງນີ້ກໍເຮັດບ່ອນລົດແລ່ນຂອງອ້າຍເຟືອງເນາະ ແລ່ນມາ ມາຂຶ້ນທາງນີ້ ນີ້ພີ່ນ້ອງກໍຊິວ່າຈັ່ງຊີ້ໄດ໋ ເລື່ອງເສັ້ນທອກເສັ້ນທາງຫຍັງກໍໄດ້. ໂອ້ ສຳເລັດແທ້ ອ້າຍຄຳນ້ອຍເຮົານະ. ເນາະ ອ້າຍເຟືອງບອກໃຫ້ລົງໄປນອນລຸ່ມກໍບໍ່ນອນ ສາວລີບອກໃຫ້ນອນລຸ່ມກໍບໍ່ຍອມ ນອນຢູ່ເທິງພີ້. ນີ້ພີ່ນ້ອງເຫັນບໍ່ ຢ່າມາຄືດຽວນີ້ ອັນນີ້ກໍແມ່ນເນາະ ອອກມານີ້ ອັນນີ້ກໍແມ່ນນີ້ ອອກມາ ແລ້ວກໍຢູ່ທີ່ນີ້ ນີ້ ເລີ່ມອອກເຫັນມາຫຼາຍແລ້ວເດ້ພີ່ນ້ອງເນາະ. ຖືວ່າຢາຮາກດຽວໂຕນີ້ຈະບໍ່ໄດ້ມີທົ່ວໄປພີ່ນ້ອງເອີຍ ບັງເອີນເອົາແທ້ວ່າພູໜ່ວຍນີ້ເນາະ ພູໜ່ວຍນີ້ມັນຈະມີຢູ່ທີ່ນີ້ ບາງເທື່ອອາດຈະຫຼາຍກວ່ານີ້ ເພາະເຮົາບໍ່ທັນເຫັນເທື່ອພີ່ນ້ອງເອີຍ. ຕົ້ນຢາອັນນີ້ນະຈະເປັນແບບພິເສດເດ້ພີ່ນ້ອງ ຢູ່ໆ ມື້ໜຶ່ງເຫັນບ່ອນນັ້ນ ມື້ໜຶ່ງເຫັນບ່ອນນີ້ພີ່ນ້ອງເອີຍເນາະ. ເອີຍ ອັນນີ້ມັນຜັກສາວນົກຊິໄດ້ກິນບໍ່ນໍ? ນີ້ ແລ້ວກໍຢູ່ບ່ອນນີ້ບ່ອນໜຶ່ງພີ່ນ້ອງເອີຍ ເບິ່ງເຫັນລະເມື່ອກີ້. ອັນບ່າວເອກຫ້າງຢູ່ນະ. ກົບແລ້ວອັນພໍດີອັນປັນໃນຫັ້ນໄປຫັກກົບ. ບ່ອນນັ້ນຈຸດແລ້ວກໍມັນກໍອອກຄືເກົ່າ ໃສ່ກໍໄອ້ເຟືອງໄວ້ຂຽນຢູ່ບ່ອນໜຶ່ງ. ນີ້ ເຫັນບໍ່? ໂອ້ ນີ້ໆໆ ພີ່ນ້ອງເອີຍ ນີ້ໆໆ ຢາຮາກດຽວເນາະ. ໂອ້ ອັນນີ້ເປັນຕົ້ນຜູ້ຕິ ຕົ້ນຜູ້ກັບຕົ້ນແມ່ນີ້. ຕົວແມ່. ນີ້ພີ່ນ້ອງ ມີຕົ້ນຜູ້ຕົ້ນແມ່ເດ້. ຕົວແມ່ອັນນີ້ນີ້. ຫາຍາກໄດ໋ພີ່ນ້ອງ ຊິເກີດຂຶ້ນແບບ ບໍ່ແມ່ນເກີດຂຶ້ນແບບງ່າຍໆ ໝາຍກະຂອບເຂດນີ້ນະເຫັນແຕ່ ເປັນ ເອີ ອັນນັ້ນນ້ອຍໆໜຶ່ງ. ຂອບເຂດນີ້ຈະເຫັນແຕ່ຢູ່ເຂດນີ້ແຫຼະພີ່ນ້ອງ ພູໜ່ວຍນີ້ນີ້ແຫຼະເປັນ ແລ້ວກະຈຸດພິເສດມັນຈະເກີດຢູ່ສູງເນາະ ສູງແທ້ໆນີ້ແຫຼະ ເຫັນບໍ່? ເຂດນີ້ກໍຄືວ່າຈອມພູແຫຼະພີ່ນ້ອງເອີຍ ນີ້ຈອມພູລະນີ້ ຈອມພູໜ່ວຍນີ້ແຫຼະ ມັນຈະອອກແຕ່ເຂດເທິງຈອມພູນີ້ເດ້. ນີ້ຖ້າເຮົາໝາຍອອກອ້ອມອີ່ຫຍັງຕ່າງ ເຮົາຈະເອົາແກ່ນມັນມາຫວ່ານມາປູກພີ່ນ້ອງເອີຍ ໃນອະນາຄົດຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.